ກອງປະຊຸມສະຫຼຸບຕີລາຄາຄືນວຽກງານ 1 ປີ ແລະ ທິດທາງແຜນການປີ 2026 ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ມັງກອນ 2026 ຢູ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຂອງສະຫາຍ ພັນລອນ ແກ້ວວິເສດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ, ມີເຈົ້າໜ້າທີ່ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ ແລະ ເຈັດຕົວເມືອງເຂົ້າຮ່ວມ. ທ່ານ ໄພເດດ ຈັນທະວົງ ຫົວໜ້າກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຂຶ້ນລາຍງານການເຄື່ອນໄຫວໄລຍະ 1 ປີຜ່ານມາ ແລະ ທິດທາງແຜນການປີ 2026 ໂດຍຍົກໃຫ້ເຫັນຫຼາຍວຽກງານທີ່ພົ້ນເດັ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກ, ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາລາດຕະເວນພາກສະໜາມ, ພົບເຫັນໄມ້ຈຳນວນ 1,058 ຕັບ, ບໍລິມາດ 639,682 ແມັດກ້ອນ ແລະ ເຄື່ອງປ່າຂອງດົງ 50,420 ກິໂລ. ລົງກວດກາໂຮງງານຜະລິດຖ່ານດຳເມືອງທ່າພະບາດ, ພົບເຫັນໄມ້ທ່ອນຈຳນວນ 353 ທ່ອນ, ບໍລິມາດ 407,792 ແມັດກ້ອນ, ໄດ້ຍຶດເປັນຂອງລັດ, ມີຄົນເຂົ້າຮ່ວມຂະບວນການເກົ້າຄົນ. ລົງກວດກາເກັບກຳຂໍ້ມູນການບຸກລຸກຖາກຖາງປ່າໄມ້, ຈັບຈອງເນື້ອທີ່ດິນປ່າໄມ້ເຂດຄຸ້ມຄອງບ້ານໜອງເກີນ ເມືອງທ່າພະບາດ ແຂວງບໍລິຄຳໄຊ ຈຳນວນ 13 ຄອບຄົວ, ເນື້ອທີ່ 17,117 ເຮັກຕາ. ບ້ານສີສົມໄຊ ຈຳນວນ 12 ຄອບຄົວ. ປີ 2024 ຜົນການກວດກາຕົວຈິງມີສີ່ຄອບຄົວ ທີ່ຍັງສືບຕໍ່ຖາງ ແລະ ອະນາໄມພື້ນທີ່ ຈຳນວນສີ່ຕອນ ມີເນື້ອທີ່ 1,478 ເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຫ້ວຍເລິກ ກວດກາຄືນໃໝ່ຈຳນວນເກົ້າຄອບຄົວ, ຈຳນວນ 14 ຕອນ, ເນື້ອທີ່ 18 ກວ່າເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານປ່າໄລ່ ກວດກາຄືນໃໝ່ ບຸກລຸກອຸທິຍານແຫ່ງຊາດພູເຂົາຄວາຍ ຈຳນວນສາມຄອບຄົວ, ສາມຕອນ, ເນື້ອທີ່ 10 ກວ່າເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ຈຳນວນຄອບຄົວທີ່ໄດ້ສຶກສາອົບຮົມປີ 2024 ແຕ່ບໍ່ທັນຢຸດເຊົາ ມີສີ່ຄອບຄົວ, ເຈັດຕອນ, ເນື້ອທີ່ 24 ກວ່າເຮັກຕາ. ປັດຈຸບັນກຳລັງດຳເນີນຄະດີ. ບ້ານຍາງເຂືອ ມີເນື້ອທີ່ດິນທີ່ຖືກບຸກລຸກຈັບຈອງ ແລະ ປູກຢາງພາລາຈຳນວນ 10 ຄອບຄົວ, ລວມທັງໝົດ 44 ກວ່າເຮັກຕາ, ປູກຢາງພາລາ 44 ກວ່າເຮັກຕາ, ຈຳນວນ 18,461 ຕົ້ນ. ສັງລວມກໍລະນີທີ່ເກີດຂຶ້ນທົ່ວແຂວງລວມ 280 ກໍລະນີ, ລວມທັງຄ້າງຍົກຍອດມາ ແລະ ກໍລະນີເຂົ້າໄມ້ ບຸກລຸກເນື້ອທີ່ປ່າໄມ້ສາມປະເພດປ່າ 276 ກໍລະນີ, ກຳລັງດຳເນີນການສອບສວນ 180 ກໍລະນີ, ສົ່ງໄອຍະການສອງກໍລະນີ. ທົ່ວແຂວງມີກິດຈະການຂຸດຄົ້ນແຮ່ທາດ 68 ຫົວໜ່ວຍ, ມີໃບຢັ້ງຢືນສິ່ງແວດລ້ອມ 65 ຫົວໜ່ວຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳເຫັນຈາກບັນດາເມືອງ ຕໍ່ກັບການຈັດຕັ້ງປະຕິບັດວຽກງານຜ່ານມາ ແລະ ແຜນວຽກໃນຕໍ່ໜ້າ, ຖືໂອກາດນີ້ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ເປັນບົດອີງໃນການຈັດຕັ້ງປະຕິບັດແຜນການໃນຕໍ່ໜ້າໃຫ້ມີຜົນສຳເລັດ.